ໃນພີນີ້ເຮົາຈະມາເວົ້າເຖິງຂ່າວທີ່ເປັນຄວາມພາກພູມໃຈຂອງສອງປະເທດ ກໍຄືວ່າຂອງລາວ ແລ້ວກໍຂອງໄທເນາະ ທີ່ວ່າທາງລາວ ແລ້ວກໍທາງໄທໄດ້ມີການຝຶກຊ້ອມລາດຕະເວນທາງນ້ຳເນາະ ຢູ່ທີ່ແຂວງຄຳມ່ວນ ແລ້ວກະນະຄອນພະນົມເນາະທ່ານຜູ້ຊົມ ແລ້ວກະມີການມອບກະຕ່າຂອງຂວັນໃຫ້ກັນຢູ່ກາງແມ່ນ້ຳຂອງເນາະ. ອັນນີ້ຖືວ່າເປັນເລື່ອງທີ່ໜ້າຍິນດີທັງສອງປະເທດ. ດຽວເຮົາໄປເບິ່ງໃນຂ່າວນຳກັນ. ສະບາຍດີທ່ານຜູ້ຊົມ, ກັບມາພົບກັບຊ່ອງ Talk the News ແລະ ໃນ EP ນີ້ເຮົາກໍຈະມາເວົ້າເຖິງເລື່ອງທີ່ຖືວ່າເປັນຄວາມໜ້າຍິນດີຂອງທັງສອງປະເທດ ກໍຄືວ່າລາວ ແລ້ວກໍໄທເນາະ ທີ່ວ່າມີການຝຶກຊ້ອມລາດຕະເວນທາງນ້ຳຢູ່ທີ່ແຂວງຄຳມ່ວນ ແລະກະນະຄອນພະນົມຂອງໄທເນາະ ເຊິ່ງວ່າມີການມອບກະຕ່າຂອງຂວັນໃຫ້ກັນແລະກັນຢູ່ກາງແມ່ນ້ຳຂອງ. ອັນນີ້ຖືວ່າເປັນເລື່ອງທີ່ໜ້າປີຕິຍິນດີເປັນຢ່າງຍິ່ງເນາະ, ຖືວ່າເປັນການຮ່ວມມືທີ່ດີຂອງລາວ ແລ້ວກໍໄທ. ເຊິ່ງວ່າຂ່າວໂຕນີ້ເຮົາຈະເອົາມາຈາກເພຈ Lao People Army News ເນາະ. ໃນວັນທີ 11 ມິຖຸນາ 2025 ທ່ານພັນເອກ ບຸນເລີດ ບຸບຜາວັນ ຫົວໜ້າການທະຫານ ກອງບັນຊາການທະຫານແຂວງ, ຫົວໜ້າການປະສານງານປະຈຳພື້ນທີ່ຊາຍແດນແຂວງຄຳມ່ວນຂອງ ສປປ ລາວ ເນາະ ພ້ອມດ້ວຍຄະນະໄດ້ເດີນທາງເຂົ້າຮ່ວມພິທີເປີດການຝຶກຊ້ອມລາດຕະເວນທາງນ້ຳຄັ້ງທີ 3 ກັບກອງກຳລັງສຸລະສັກມົນຕີລາຊະອານາຈັກໄທ, ເຊິ່ງພິທີແມ່ນໄດ້ຈັດຂຶ້ນຢູ່ທີ່ຂົວມິດຕະພາບລາວໄທແຫ່ງທີ 3 ຢູ່ທີ່ອຳເພີນະຄອນພະນົມ ຈັງຫວັດນະຄອນພະນົມ ຝ່າຍໄທເນາະ, ເຊິ່ງວ່າມີທ່ານພົນເຮືອຕີ ນະລົງ ເອັມດີ ຜູ້ບັນຊາການໜ່ວຍເຮືອຮັກສາຄວາມສະຫງົບຮຽບຮ້ອຍຕາມແນວຊາຍແດນແມ່ນ້ຳຂອງ ແລະກະມີພະນັກງານ ແລະກະວິຊາສະເພາະໜ່ວຍງານຮັກສາຄວາມສະຫງົບຮຽບຮ້ອຍຕາມແນວຊາຍແດນຂອງແມ່ນ້ຳຂອງ ແລະກະເຂດແຂວງນະຄອນພະນົມເຂົ້າຮ່ວມເນາະທ່ານຜູ້ຊົມ. ເຊິ່ງວ່າທ່ານພົນເອກ ບຸນເລີດ ບຸບຜາວັນ ແລະ ທ່ານພົນເຮືອຕີ ນະລົງ ເອັມດີ ເນາະ ໄດ້ພ້ອມກັນກ່າວເປີດພິທີການຝຶກຊ້ອມລາດຕະເວນເນາະ, ການຝຶກຊ້ອມລາດຕະເວນທາງນ້ຳລະຫວ່າງໜ່ວຍງານປະສານປະຈຳພື້ນທີ່ຊາຍແດນແຂວງຄຳມ່ວນ ແລະກະຊຸດປະສານງານປະຈຳພື້ນທີ່ຊາຍແດນຈັງຫວັດນະຄອນພະນົມຢ່າງເປັນທາງການ. ເຊິ່ງວ່າການຝຶກຊ້ອມລາດຕະເວນທາງນ້ຳໃນຄັ້ງນີ້ ກໍເພື່ອຄວາມເປັນເອກະພາບໃນການປະສານງານຢ່າງກົມກຽວຂອງທັງສອງຝ່າຍໃນການຕໍ່ຕ້ານ ແລະ ສະກັດກັ້ນບັນຫາຢາເສບຕິດ, ການຄ້າຂາຍເຖື່ອນ ແລະກະການເຂົ້າອອກເມືອງແບບຜິດກົດໝາຍ, ລວມເຖິງການກໍ່ອາຊະຍາກຳ ແລະ ບັນຫາປາກົດການຫຍໍ້ທໍ້ຕ່າງໆ ຕາມບໍລິເວນຊາຍແດນທັງສອງປະເທດ. ເວົ້າລວມ, ເວົ້າສະເພາະຂອບເຂດຊາຍແດນຂອງສອງແຂວງ ກໍຄືວ່າຄຳມ່ວນ ແລະກະຈັງຫວັດນະຄອນພະນົມເນາະ ນັບມື້ຫຼຸດນ້ອຍຖອຍລົງໃຫ້ມີຄວາມສະຫງົບ ແລະກະຄວາມເປັນລະບຽບຮຽບຮ້ອຍ ແລະ ທັງເປັນການສະແດງໃຫ້ເຫັນເຖິງຄວາມພົວພັນຮ່ວມມືທີ່ດີຂອງສອງປະເທດ ກໍຄືແຂວງຄຳມ່ວນ ແລະກະຈັງຫວັດນະຄອນພະນົມເນາະ ໃນການແກ້ໄຂບັນຫາດັ່ງກ່າວ ເພື່ອໃຫ້ປະຊາຊົນທັງສອງແຂວງທຳມາຫາກິນໄປມາຫາສູ່ກັນຢ່າງເປັນລະບຽບ ແລະ ຖືກຕ້ອງຕາມກົດໝາຍຊາຍແດນ. ນອກຈາກນີ້ ຍັງເປັນການຝຶກຊ້ອມໃຫ້ພະນັກງານວິຊາສະເພາະຂອງສອງຝ່າຍມີຄວາມຊຳນານ ແລະ ມີຄວາມເປັນເອກະພາບໃນການປະສານງານກັນຢ່າງກົມກຽວສູງຂຶ້ນກວ່າເກົ່າ. ການຝຶກຊ້ອມລາດຕະເວນຮ່ວມກັນທາງນ້ຳໃນຄັ້ງນີ້ແມ່ນມີໄລຍະທາງ 11 ກິໂລແມັດເນາະ, ເຊິ່ງຈຸດເລີ່ມຕົ້ນແມ່ນແຕ່ລານພະຍານາກ ຈັງຫວັດນະຄອນພະນົມ ຂຶ້ນໄປຈົນເຖິງຂົວມິດຕະພາບແຫ່ງທີ 3 ແລ້ວກໍໄດ້ໂຄ້ງລົງມາສູ່ຈຸດນັດພົບ, ໂດຍໄດ້ກຳນົດເອົາຊາຍແດນທາງນ້ຳເປັນຈຸດໃຈກາງຂອງຂະບວນເຮືອທັງສອງຝ່າຍ, ເຊິ່ງເຫັນໄດ້ວ່າການລາດຕະເວນຮ່ວມທາງນ້ຳຂອງສອງຝ່າຍຄັ້ງນີ້ ແມ່ນມີຄວາມເປັນເອກະພາບ ແລະ ເປັນລະບຽບຮຽບຮ້ອຍດີ, ມີຄວາມປອດໄພ 100% ແລະ ສຳເລັດລົງຕາມແຜນການທີ່ສອງຝ່າຍກຳນົດເອົາໄວ້ເນາະ. ອັນນີ້ຖືວ່າມີການລາດຕະເວນຮ່ວມກັນ, ມີການຝຶກຊ້ອມເພື່ອວ່າຈະເປັນຄວາມຮັກສາຄວາມສະຫງົບຮຽບຮ້ອຍຕາມແນວຊາຍແດນລະຫວ່າງທັງສອງປະເທດ, ຢ່າງເຊັ່ນແຂວງຄຳມ່ວນ ແລະກະຈັງຫວັດນະຄອນພະນົມຂອງໄທເນາະ, ໃຫ້ມີຄວາມເປັນລະບຽບຮຽບຮ້ອຍ, ໃຫ້ມີການຮັກສາຄວາມສະຫງົບຮຽບຮ້ອຍຕາມແນວຊາຍແດນ, ກໍຄືວ່າປ້ອງກັນການລັກລອບຂົນສົ່ງສິ່ງເສບຕິດ ຫຼືວ່າການລັກລອບຄ້າຂາຍເຖື່ອນ, ການເຂົ້າອອກເມືອງແບບຜິດກົດໝາຍເນາະ. ອັນນີ້ກໍຖືວ່າເປັນເລື່ອງທີ່ດີເນາະ. ຖ້າຫາກວ່າສັງເກດເບິ່ງແລ້ວ ຢູ່ໃນນະຄອນພະນົມແທ້ໆ ຫຼືວ່າຢູ່ໃນຈັງຫວັດນະຄອນພະນົມ ແລ້ວກະແຂວງຄຳມ່ວນ ກໍຈະມີໃຫ້ເຫັນໜ້ອຍເນາະ ທີ່ວ່າມີການລັກລອບຂົນສົ່ງສານເສບຕິດນີ້ນະເນາະ. ອັນນີ້ຖືວ່າຍັງບໍ່ຄ່ອຍມີໃຫ້ເຫັນປານໃດ, ແຕ່ຖ້າວ່າເບິ່ງໃນຊຽງລາຍ ແລ້ວກະບໍ່ແກ້ວເນາະ, ອັນນີ້ຖືວ່າຈະມີໃຫ້ເຫັນເກືອບຕະຫຼອດເນາະທ່ານຜູ້ຊົມ. ອັນນີ້ຖືວ່າມີໃຫ້ເຫັນເກືອບຕະຫຼອດ. ແຕ່ແນວໃດກໍຕາມເນາະ, ກໍເຊື່ອວ່າທາງການຂອງສອງຝ່າຍກໍຈະໄດ້ມີການເຂັ້ມງວດໃນການລາດຕະເວນ ເພື່ອຮັກສາຄວາມເປັນລະບຽບຮຽບຮ້ອຍຕາມແນວຊາຍແດນເນາະ. ອັນນີ້ຖືວ່າເປັນເລື່ອງທີ່ດີ ແລະກະເປັນເລື່ອງທີ່ໜ້າຊົມເຊີຍ, ເພາະວ່າໃນຊ່ວງທີ່ຜ່ານມາເນາະ ຖືວ່າການລັກລອບຂົນສົ່ງຢາເສບຕິດນີ້ຖືວ່າມີໃຫ້ເຫັນເລື້ອຍໆ. ຊ່ວງນີ້ຖືວ່າມິດແດ່ເນາະ ທີ່ວ່າມີການລັກລອບຂົນສົ່ງຂ້າມຟາກໄປຫັ້ນນະ, ຖືວ່າມິດໆແດ່ ບໍ່ມີການຈັບໄດ້ວ່າຊີ້ຊະ. ແຕ່ວ່າຈະມີຂ່າວໃຫຍ່ທີ່ວ່າມີການຈັບກຸມໄດ້ຢູ່ທີ່ປະເທດໄທເນາະ ທີ່ວ່າມີຄົນລາວຊື່ວ່າທ້າວ ວັນເພັງນີ້ແຫຼະ ທີ່ວ່າຢູ່ແຂວງວຽງຈັນ ໄດ້ຮັບຈ້າງຂົນສົ່ງຢາເສບຕິດຈຳນວນ 5,840,000 ເມັດ. ອັນນີ້ກໍຖືວ່າລັອດໃຫຍ່ເນາະ ບໍ່ຮູ້ວ່າໄປນຳຢູ່ໃສມາສົ່ງຊີ້ຊະ. ອັນນີ້ຈະເປັນຂົນສົ່ງພາຍໃນປະເທດໄທເນາະ ແລະ ສຸດທ້າຍກໍໄດ້ມີການຈັບກຸມໄປ. ອັນນີ້ກໍຖືວ່າເປັນເລື່ອງທີ່ໜ້າຊົມເຊີຍຂອງເຈົ້າໜ້າທີ່. ແລະ ທັງໝົດກໍຄືສິ່ງທີ່ເຮົາຢາກຈະນຳສະເໜີທ່ານຜູ້ຊົມໃນມື້ນີ້. ສຳລັບທ່ານຜູ້ຊົມທີ່ເບິ່ງຄລິບຂອງເຮົາແລ້ວ ຍັງບໍ່ໄດ້ກົດຕິດຕາມຊ່ອງ ຍັງບໍ່ໄດ້ກົດກະດິ່ງແຈ້ງເຕືອນ ກໍຢ່າລືມເນາະ ໄປກົດເພື່ອເປັນກຳລັງໃຈໃຫ້ຂ້າພະເຈົ້າໄດ້ຜະລິດຄລິບດີໆແບບນີ້ອອກມາເລື້ອຍໆ. ຫຼື ສຳລັບທ່ານຜູ້ຊົມຄົນໃດມີຄວາມຄິດຄວາມເຫັນຢາກຕຳໜິຕິຕຽນ ກໍສາມາດຝາກໄວ້ໄດ້ພາຍໃຕ້ຄອມເມັນຂອງເຮົາ ແລ້ວເຮົາຈະເຂົ້າໄປອ່ານ ແລ້ວກໍຕອບແລກປ່ຽນປະສົບການນຳກັນເນາະ. ຢ່າລືມທ່ານຜູ້ຊົມສະໜັບສະໜູນກັນໂດຍການກົດຕິດຕາມຊ່ອງ. ຂໍຂອບໃຈ.